ຜູ້ໃຫຍ່ໃຈດີເພິ່ນໃຫ້ໃສ່ໄດໃຫ້ນີ້ ເຈົ້າຊິບໍ່ເອົາໄປຂາຍບໍ່? ເຈົ້ານະບໍ່ຂາຍຢູ່ແລ້ວເຈົ້າເນາະ. ໂດຍ. ນ້ອງແປ້ງເດ້? ບໍ່ຂາຍເນາະ. ຢາກຖາມແຕ່ຜູ້ນັ້ນບາດນີ້ ວ່າເພິ່ນຊິເອົາໄປຫຼືບໍ່ເນາະ. ເຈົ້າບອກໄດ້ບໍ່? ໃຫ້ອ້າຍລັນເດ້ ຂ້ອຍກໍຊິບອກລາວ. ເອົາໄປຂາຍກໍແລ້ວແຫຼະເນາະ. ແລ້ວໃນໃສ? ໂອ້ຍ. ໂອ້ຍ ເປີດພາບຂຶ້ນກໍໄດ້ ຂະຫຍະຂະຫຍິແຖວນີ້ເຮົາຕ້ອງອັນນັ້ນ ໃຫ້ບ່າວລັນເກັບກວາດອະນາໄມ ມັນຮົກຂະໜາດຕອນນີ້ນະ. ກະດົງກະດາດແຖວນີ້ ສັງກະສົງກະສີກະສອບ ເພິ່ນເກັບໄວ້ເປັນທີ່ຮຽບຮ້ອຍເດ້. ເຮືອນຊານລານແປ້ນ ໃຜເພິ່ນກຳລັງເຮັດກິນຫາກັນແລ້ວ ພີ່ນ້ອງເອີຍ. ຄຸແຂງແອງເຂົ້າມາ ຍັງແຕ່ຖັງນ້ຳຖັງໃນ. ບ່ອນເພິ່ນນອນອັນນີ້. ແຕ່ວ່າເຮືອນເພິ່ນແປນສະອາດດີຂະໜາດບາດນີ້ ພີ່ນ້ອງເອີຍ. ແຕ່ຂ້າເຮົາເຂົ້າມານີ້ ແຕ່ເກົ່າ ໂອ້ ບໍ່ເປັນຕາເບິ່ງ ບໍ່ເປັນຕາຢູ່ເລີຍ. ນີ້ແຫຼະພີ່ນ້ອງເອີຍ ຄົນເຮົາຖ້າບໍ່ມີໃຜເວົ້າຫຍັງ ມັນກະຄືວ່າຫັ້ນລະ. ນີ້ເດ້ ກາບໄຂ່ກາບຫຍັງ. ອັນເດ້ພີ່ນ້ອງ ເຮົາຖາມມື້ວານນີ້ ເພິ່ນວ່າໄດ້ເອົາໄປຂາຍແລ້ວ ໃດກໍໄດ້ ມ້າງອັນນີ້ລົງ ນີ້ ຄັນເພິ່ນຮັບປ່ຽນຮັບແປງນີ້ ເອົາໃດມາຕັ້ງໃສ່ທໍ່ກໍມີແລ້ວ ຊື້ແຕ່ໃດມາຕັ້ງໃສ່ໃດນ້ຳຈາກຄືເກົ່າ ບໍ່ໄດ້ຍາກພີ່ນ້ອງ. ໄອ້ຊ່າງເພິ່ນກໍມີແລ້ວແບບນີ້ເນາະ ຖ້າເພິ່ນກັບໂຕເປັນຄົນດີຕາມທີ່ເພິ່ນສັນຍາ. ອັນນີ້ໄຟຍັງຄົບສູດຢູ່ພີ່ນ້ອງເອີຍເນາະ. ນີ້ລະບໍ ຊີວິດໜຸ່ມໆທີ່ຂາດການດູແລ ຂາດພໍ່ແມ່ສັ່ງສອນພີ່ນ້ອງເອີຍ ເວົ້າງ່າຍໆຊະ. ໂອ້ ຜູ້ບ່າວລີກັບນ້ອງໄຊຫຼ້າເພິ່ນກໍໄດ້ຖາມສຳພາດແລ້ວ. ຫຼາຍອັນຫຼາຍຢ່າງຢູ່ ຍັງຂາດເຂີນເນາະ ກໍມີແມ່ໃຈດີສອງທ່ານທີ່ເພິ່ນຍື່ນມືເຂົ້າມາຊ່ວຍເຫຼືອພີ່ນ້ອງເອີຍ ແມ່ລິຊາ ແລະກໍແມ່ເມຣີ ເພິ່ນຈະເບິ່ງເຫັນເຖິງຄວາມໜ້າສົງສານຂອງນ້ອງໆເພິ່ນ ເຮົາກໍເປັນສະພານບຸນໃຫ້ພີ່ນ້ອງເອີຍ ປັບປ່ຽນນ້ອງເພິ່ນ. ຂ້າເຂົ້າມາລົມກັບເພິ່ນແດ່ ເອົ້າ ກໍຊິບໍ່ຢ້ານເພິ່ນ. ສຳບາຍດີ ສຳບາຍດີເບິດສອງທ່ານ ສີ່ທ່ານຢູ່ນີ້. ເອົ້າ ລົມກັນເລື່ອງໃດ ໄປຮອດໃສແລ້ວ? ກໍຄຸຍໄປເລື້ອຍໆ ບອກ ອໍ ບອກບໍ່ຖືກ. ປາໂຕ ໜຸ່ມເພິ່ນເນາະ ໄອ້ໜຸ່ມປໍເດ້ຊະ ນອນຢູ່ຊະ. ນ້ອງໄຊຫຼ້ານີ້ ເຄີຍເປັນໝູ່ກັນ? ໂດຍ ເປັນໝູ່ກັນແຕ່ກີ້ກະ ປະມານອາຍຸອັນ 14 15 ປີນະ ໄປນຳກັນຕະຫຼອດ. ແລ້ວເປັນໃດ ຢ່າເປັນໝູ່ກັນ ຍ້ອນເພິ່ນໄປຢູ່ໜ້ານ້ຳບໍ່ ຫຼືວ່າຈັ່ງໃດ? ເພິ່ນໄປທາງໃໝ່ນະ ເລີຍ ອໍ ເນາະ ອັນນີ້ກໍບໍ່ຢາກຫຍຸ້ງກ່ຽວ ເລີຍອອກ ໄປ ຖອຍອອກ ຖອຍ. ເວົ້າຄວາມຊື່ຄັບ ນ້ອງເພິ່ນນີ້ເດີນທາງຜິດເນາະ ໂດຍ ແລ້ວມັນເດີນດ້ວຍກັນບໍ່ໄດ້ເດ້ ຜູ້ໜຶ່ງເດີນທາງໜຶ່ງ ຜູ້ໜຶ່ງເດີນທາງໜຶ່ງ ໂດຍ ແຕ່ວ່າມັນກໍຍັງຄືເກົ່າ ແຕ່ວ່າມັນໄປນຳກັນຍາກ. ອໍ ເປັນໄດຊະ ອັນ ນ້ອງອັນແປ້ງຕຽມພ້ອມຊິຈະປ່ຽນແປງແລ້ວບໍ່? ໂອ້ ນີ້ລະພີ່ນ້ອງເອີຍເນາະ ດີໄດ໋ ຢ່າຄຽດແທ້ຂ້ອຍໄດ໋. ໃຜມາເວົ້ານີ້? ມີແຕ່ວ່າຕັ້ງໃຈເດີ. ຕັ້ງໃຈເອົາ ເຈົ້າ ເປັນຜູ້ໃຫຍ່ ແລ້ວກໍເປັນທັງພໍ່ ແລະທັງອ້າຍໃຫຍ່ຊະ ເວົ້າງ່າຍໆ ແລ້ວເປັນທັງແມ່ທີ່ເຈົ້າເບິ່ງແຍງຢູ່ຕອນນີ້ ເຈົ້າມີຫຍັງ ທີ່ບໍ່ສົມມາພາຄວນ ເຈົ້າເບິ່ງໃນຫູໃນຕາເຈົ້າ ເຈົ້າກໍບອກເອົານ້ອງເຈົ້າເດີ. ຄົນເຮົານີ້ບອກກັນໄດ້ ແຕ່ວ່າຊິຟັງຫຼືບໍ່ຟັງນັ້ນກະຂຶ້ນຢູ່ກັບຈິດໃຈເດ້. ແມ່ນ ເນາະ. ໂດຍ. ແລະຖາມເບິ່ງທ້າວແປ້ງບາດນີ້ ທ້າວແປ້ງກະພ້ອມທີ່ຈະປ່ຽນແປງຢູ່ເນາະ. ໂອ້ ເຈົ້າເວົ້າດັງໆແດ່ຈັກໜ້ອຍກໍໄດ້ ມັນບໍ່ໄດ້ຍິນກ້ອງຂ້ອຍນະ. ແລ້ວຜູ້ໜຶ່ງນີ້ຟັງຄວາມເຈົ້າຢູ່ບໍ່? ຜູ້ນະ ຟັງຢູ່. ໂອ້ ຄັນຟັງລະດີ ເຈົ້າບອກເອົາ. ຂ້ອຍກະຊິບເອົາແຫຼະເນາະ. ແມ່ນ ນ້ອງຊາຍຫຼ້າຜູ້ເພິ່ນຢູ່ໃກ້ນະ ເປັນຫຍັງເພິ່ນຈັ່ງບໍ່ຢາກຫຍຸ້ງກັບໄທເຈົ້າທຳອິດນະ? ຍ້ອນວ່າໄທເຈົ້ານະເຮັດແນວມັນບໍ່ດີ. ຄັນພ້ອມທີ່ປ່ຽນແປງລະ ເພິ່ນກໍພ້ອມທີ່ໃຫ້ໂອກາດ ຄົນບ້ານໃກ້ກໍໄດ້. ໂດຍ. ຮັກແພງປອງດອງກັນ. ສັງຄົມຍອມຮັບຖ້າເປັນຄົນດີ, ຖ້າເປັນຄົນບໍ່ດີນີ້ ບໍ່ໃຫ້ໂທດສັງຄົມບ້ານເມືອງເດ້ ເພາະວ່າສັງຄົມບໍ່ຕ້ອງການ. ອັນນີ້ກໍເວົ້າບໍ່ໄດ້ແມ່ນວ່າໃຫ້ຄຽດຂ້ອຍໃດ໋ ອັນນີ້ເວົ້າບ່ອນທີ່ວ່າບ້ານເມືອງເພິ່ນກໍຕ້ອງການແບບນັ້ນອີ່ຫຼີຫັ້ນນະເນາະ. ເຂົ້າໃຈຢູ່ບໍ່ ບ່າວແປ້ງ? ອັນນີ້ເຂົ້າໃຈຢູ່. ໂດຍ. ຈັກໜ້ອຍວ່າຊິຄຽດກັນນຳຫຼັງບໍ່ໄດ້ໃດ໋ ມີຫຍັງກໍເວົ້າກັນຕົງໆ. ໂດຍ. ມີແຕ່ລູກຜູ້ຊາຍທັງນັ້ນໄດ໋ນີ້. ແມ່ນ ແມ່ນ ໃຜກໍມີແຕ່ບັກອີໂດເດເນາະ. ແມ່ນ ຊາຍເຕັມສັນເນາະ. ແມ່ນ ລຳເຖິກ ເວົ້າງ່າຍໆຊະ. FC ຫຼາຍທ່ານເພິ່ນກະຄອມເມັນເຂົ້າມາລັວໆວ່າ ວ່າຈັ່ງໃດບໍ່? ເວົ້າແບບບໍ່ຕ້ອງຢ້ານນ້ອງໆ ຫຼືວ່າພີ່ໆກໍໄດ້ ເສຍໃຈເລີຍ ຂີ້ຄ້ານມາກ ເພິ່ນວ່າ. ບໍ່ວ່າດອກ ເວົ້າພື້ນ FC ຄອມເມັນ. ທີ່ຈິງບໍ່ໄດ້ຄ້ານບໍ່? ຖາມນ້ອງເພິ່ນດູ. ແທ້ຈິງລະບໍ່ມີຜູ້ຈ້າງເນາະ. ມີຜູ້ຈ້າງບໍ່? ໄປເຮັດງານ. ມີຢູ່. ອ້າວ ເປັນຫຍັງຄືບໍ່ໄປຊະ? ເພິ່ນບໍ່ໄດ້ບອກ. ໂອ້. ຜູ້ຈ້າງນະຈ້າງຜູ້ອື່ນ. ໂດຍ. ແລ້ວເຂົ້າໃຈວ່າມີຜູ້ຈ້າງ ແບບວ່າມີຢູ່ຄົນຈ້າງ ແຕ່ແມ່ນບໍ່ຈ້າງເຮົາຫັ້ນນະ. ເຂົາຈ້າງຄົນອື່ນ. ແມ່ນ. ຍ້ອນວ່າແບບນີ້ ສາເຫດທີ່ບໍ່ໄປນະ ຍ້ອນເຮົາດ້ອຍໂອກາດ ເຮົາບໍ່ກ້າສູ້ໜ້າຄົນ ແມ່ນບໍ່? ອໍ ນີ້ລະພີ່ນ້ອງເອີຍ ຖ້າແມ່ໃຫຍ່ໃຈດີ ຫຼືວ່າຜູ້ໃຈບຸນເພິ່ນຍື່ນມືເຂົ້າຊ່ວຍ ທາງໜຸ່ມໆເພິ່ນກະອາດຊິກ້າເຂົ້າຫາຜູ້ຄົນ ແລະກະ ພູດຄຸຍເນາະ. ໂດຍ ກໍຢູ່ໃນສັງຄົມ. ແມ່ນ ງ່າຍໆ ມີເຂົ້າກິນເຮົາກໍບໍ່ອາຍບ້ານເມືອງ ບໍ່ໄດ້ໄປຫາຂໍກິນນຳໝູ່. ແມ່ນ. ມານີ້ນີ້ບໍ່ໄດ້ໄປຂໍກິນເຮືອນຕູ້ທາຈັກເທື່ອບໍ່? ນັ້ນລະ. ໂດຍ. ມີແຕ່ວ່າຢາກໃຫ້ເຈົ້າບອກນ້ອງເຈົ້າຜູ້ນັ້ນລະ ຖ້າຢາກໄດ້ເງິນຜູ້ລະແສນນຳຂ້ອຍລະ ໃຫ້ລຸກມານັ່ງເຂົ້າກ້ອງນຳເນາະ. ແມ່ນ. ແລ້ວຂ້ອຍຊິເວົ້ານຳລາວເງິນນີ້ ແລ້ວຂ້ອຍຊິຖາມລາວເງິນສ່ວນນີ້ລາວຊິເອົາໄປຊື້ຫຍັງ. ໃຜຊິເອົາເງິນໃຫ້ຄົນເນາະ ບໍ່ລຸກມາເນາະ. ແມ່ນ ເອົາໄປໃຊ້ຫຍັງ. ແມ່ນ. ຂ້ອຍກໍຢາກຮູ້ເລີຍວ່າເຈົ້າຊິເອົາໄປເຮັດຫຍັງຫັ້ນນະ. ຖ້າເຈົ້າບໍ່ພ້ອມທີ່ຈະປັບປ່ຽນລະ ຂ້ອຍກໍຊິໄດ້ແບກບອກແມ່ໃຫຍ່ໃຈດີວ່າບໍ່ຕ້ອງຊ່ອຍ ເຂົາບໍ່ຮັບປັບປ່ຽນ ຊິບອກແບບນີ້. ແຕ່ວ່າຖ້າເຈົ້ານີ້ຮັບປ່ຽນແລ້ວ ຂ້ອຍເບິ່ງ. ເຈົ້າຮັບປ່ຽນແລ້ວບໍ່? ນີ້ ນີ້ແຫຼະຄົນເຮົາຕ້ອງໃຫ້ໂອກາດກັນ. ແມ່ນ ແມ່ນ ແມ່ນ. ເນາະ. ຄົນເຮົາຖ້າບໍ່ໃຫ້ໂອກາດກັນ ມີແຕ່ຊ້ຳເຕີມຊ້ຳນີ້ ມັນບໍ່ເຫັນເດ້ ເວົ້າອີ່ຫຼີເອີຍ ບໍ່ເຫັນຄວາມຕັ້ງໃຈຂອງຜູ້ອື່ນເດ້. ໂດຍ ໂດຍ. ແມ່ນຊິເຫັນໝູ່ລົ້ມລະ ອັນ ຂ້າມເນາະ ແລ່ນຖືບຊ້ຳນີ້ບໍ່ໄດ້ເດ້. ມາແຮງຢຽບຈົມເນາະ. ແຮງຢຽບຫຍິກຂີ້ຕົມລົງຊ້ຳບໍ່ໄດ້ ຕ້ອງໂຈມກັນ ໂຈມກັນຂຶ້ນ. ແມ່ນ ພະຍຸງກັນຂຶ້ນ ຄ່ອຍເວົ້າຄ່ອຍຈາ ຖ້າສຸດຄວາມສາມາດແລ້ວຍັງບໍ່ດີຂຶ້ນລະປ່ອຍ. ຄົນລົ້ມຢ່າຂ້າມ ບ່າວບອດ. ຮະ? ຄົນລົ້ມຢ່າຂ້າມ. ໂຈມຢູ່ຫັ້ນບໍ່ດຽວນີ້? ແມ່ນ. ຄັນລົ້ມຢູ່ຫັ້ນກໍໄດ້. ໄມ້ລົ້ມ ບໍ່ວ່າດອກ ຄັນໂຈມຢູ່ຫັ້ນເຮົາກໍລົ້ມນຳແລ້ວເນາະ. ໂດຍ ເມື່ອຍໜັກເນາະ. ແມ່ນ ເມື່ອຍໜັກ ມີແຕ່ວ່າເຈີມໂຈມກ້າຢືນໄດ້ລະແມ່ນປ່ອຍໃຫ້ຍ່າງເອງໄດ໋ ເລື່ອງຂອງເລື່ອງນະ. ຍັງບໍ່ຈ່ອຍຢູ່ນີ້. ເບິ່ງບໍ່ຈ່ອຍໄດ້ໄໝ? ບໍ່ຈ່ອຍໄປຊື້ເຂົ້າໃຫ້ສາວແຕງອ່ອນບໍ່? ແມ່ນ. ເອົາ ທີມງານເຮົາກໍມີບ່າວຈ່ອຍນີ້ລະ. ເວົ້າມ່ວນເພິ່ນວ່າເນາະ. ແມ່ນ. ເວົ້າມ່ວນບໍ່? ແມ່ນ. ເຈົ້າຖາມໜຸ່ມແປ້ງນີ້ ລາວຕອບຂ້ອຍບໍ່ດັງ. ແບບວ່າ ຢາກຕັດຢູ່ບໍ່ຜົມໜຸ່ມແປ້ງ ຫຼືວ່າງາມແບບນີ້? ຢາກຕັດຜົມຢູ່ບໍ່? ແບບວ່າ ຮ້ານໃນໂພນສະຫວ່າງນີ້ມີບໍ່? ບໍ່ມີ. ບໍ່ມີເນາະ. ມີແຕ່ມັນໄກຂຶ້ນ. ໃຜຕັດເປັນນີ້? ຖ້າເຈົ້າຖາມອ້າຍນ້ອງນີ້ ມີຜູ້ຕັດເປັນບໍ່? ເປັນບໍ່? ໂອ້ ເພາະວ່າເຮົາຊິເອົາມີດຕັດມາໃຫ້ເນາະ. ເອົາຕົງເດີມາໃຫ້ ແມ່ນ ຕັດເນາະ. ເຫັນວ່າໜຸ່ມສິງໃຫ້ຕັດຜົມ. ແມ່ນ ເຈົ້າຜົມຍາວ FC ເພິ່ນວ່າພາເພິ່ນໄປຕັດຜົມແດ່ ເພິ່ນວ່າ. ໂອ້ ອັນນີ້ກະໜັກໃຈຢູ່ ພາໄປເບິດສາມນີ້ເນາະ ແນວໃດກະມັນໄກຫັ້ນນະ. ລົດລາງເດ້ເນາະ. ບໍ່ມີຮ້ານເດ້ແຖວ ຜູ້ໄກຮ້ານກະນະ ຍາກ. ຖືວ່າພໍສົມຄວນຢູ່ເນາະ. ຖາມບ່າວລັນວ່າອາບນ້ຳລ່າສຸດມື້ໃດດຸ? ອາບນ້ຳລ່າສຸດຄັ້ງວັນທີເທົ່າໃດ? ແຕ່ເຫິງແລ້ວບໍ່ຈະອາບນ້ຳ? ວານນີ້. ໂອ້ ລ່າສຸດວານນີ້. ໜຸ່ມແປ້ງເດ້ ແຕ່ເຫິງແລ້ວບໍ່ຈະອາບນ້ຳ? ວານນີ້. ວານນີ້ຄືກັນບໍ່? ໂດຍ. ອາບຢູ່ໃສລະ? ເຮືອນລູກທາ. ໂອ້ ອາບນ້ຳສະ ອາບນ້ຳກັອກນະບໍ່? ໂດຍ. ໂຍກອາບເລີຍ. ໂດຍ. ຂ້ອຍຢ້ຳອີກຄັ້ງໜຶ່ງ ສົມມຸດວ່າມີຜູ້ໃຫຍ່ໃຈດີເພິ່ນໃຫ້ໃສ່ໄດໃຫ້ນີ້ ເຈົ້າຊິບໍ່ເອົາໄປຂາຍບໍ່? ບໍ່. ເຈົ້ານະບໍ່ຂາຍຢູ່ແລ້ວເຈົ້າເນາະ. ໂດຍ. ນ້ອງແປ້ງເດ້? ໂດຍ. ບໍ່ຂາຍເນາະ. ຢາກຖາມແຕ່ຜູ້ນັ້ນບາດນີ້ ວ່າເພິ່ນຊິເອົາໄປຫຼືບໍ່ເນາະ ເຈົ້າບອກໄດ້ບໍ່? ໃຫ້ອ້າຍລັນເດ້ ຂ້ອຍກໍຊິບອກລາວ. ເອົາໄປຂາຍກໍແລ້ວແຫຼະເນາະ. ແລ້ວໃນໃສ? ໂອ້ຍ ລາວບໍ່ໄດ້ເງິນແລ້ວ ເອົາໄປຂາຍເນາະ. ເຮົາບໍ່ມີນ້ຳຊື່ໆນີ້ແລ້ວ. ເປັນໄປພີ່ນ້ອງເອີຍ. ແຕ່ຂ້າມານີ້ ຂໍອະນຸຍາດຖາມທ້າວແປ້ງຜູ້ມີໂທລະສັບນະເນາະ ແມ່ໂທມາຈັກເທື່ອແລ້ວ? ບໍ່ໂທມາເລີຍ. ເຈົ້າກໍບໍ່ໄດ້ສົ່ງຂ່າວໄປອີກ? ບໍ່ໄດ້ສົ່ງຂ່າວໄປຫາແມ່ເລີຍ ວ່າກິນເຂົ້າຢູ່ໃສ ກິນນ້ຳຢູ່ໃສກໍບໍ່ຮູ້ແມ່ເນາະ. ເຈົ້າໄລ່ງົວບໍ່? ບໍ່ ມັນເປັນການງຶດ. ດຽວໄລ່ງົວ ຫຍັງ ບໍ່ແມ່ນວ່າ ເຮົາກໍບໍ່ຮູ້ດອກເຫດຜົນຂອງເພິ່ນນະ ງຶດວ່າເປັນຫຍັງຄືເຮັດໄດ້ລົງຄໍຫັ້ນນະ. ທັງໆທີ່ລູກຖືພາ 9 ເດືອນ ແຕ່ລະຄົນຕິ ລ້ຽງໃຫຍ່ຊ່ຳນີ້ແລ້ວ ປ່ອຍມາແບບນີ້ນະ. ວ່າບໍ່ດີ ຫຼືວ່າແນວໃດກໍເອົາໄປບຳບັດເອົາແລ້ວ ໜ້າທີ່ມັນເນາະ. ອັນນີ້ກໍເວົ້າບ່ອນມັນດີເນາະ ເວົ້າອີ່ຫຼີ. ແມ່ນ. ນີ້ລະປ່ອຍມາເທື່ອໄປເວົ້າຂໍອະນຸຍາດບາດຄຳນຳ ສົມມຸດວ່າໄປຫາລັກມັກຈົກຂອງຊາວບ້ານຊາວເມືອງເນາະ ເຮົາຫິວເດ້ ສົມມຸດວ່ານະ. ຖ້າບໍ່ມີຜູ້ຊ່ວຍເຫຼືອ ມັນກໍເດືອດຮ້ອນບ້ານເມືອງ. ໂດຍ. ຫັ້ນນາ ນີ້ກໍຍັງດີ ສາທຸຍໍມື ມີຜູ້ໃຫຍ່ໃຈບຸນເພິ່ນຍື່ນມືມາຊ່ວຍ. ບໍ່. ແມ່ນ. ເອົ້າ ຖືວ່າມື້ນີ້ນີ້ ບ່າວບອດຊິໄປຈັດຊຸດໃໝ່ໃຫ້ບໍ່? ຈັດຫຍັງນີ້ນະ? ຈັດຊຸດໃໝ່ ເສື້ອຜ້າຕ່າງໆນານາ. ຢ່າລືມແພັກເດີ. ປາໂທ້ ໃຫ້ເພິ່ນເລືອກເອົາຂອງໃຊ້ທີ່ເພິ່ນຂາດເຂີນ. ເປັນຕຽງຫຍັງເນາະ? ແມ່ນ ເປັນຕຽງສັ່ງໄວ້ກ່ອນ ແລ້ວຂ້ອຍຊິສັ່ງມື້ໜ້າພຸ້ນແລ້ວນະ ມາໃຫ້ເພິ່ນນອນ. ຖືວ່າມື້ນີ້ນະ ເຮົາຊິເຂົ້າໄປສັ່ງ ແລ້ວເຫິງເຕີບພຸ້ນເພິ່ນຈະແລ້ວ. ໂອ້ ອີກຫຼາຍມື້ພຸ້ນແລ້ວ ສາມໜ້າເນາະ ສີ່ໜ້າ ທັງອັນມາວາງເຄື່ອງຄົວ. ສັ່ງໃຫ້ຂ້ອຍແດ່ເດີ. ບໍ່ແລ້ວ ສັ່ງໄວ້ ເທື່ອມີ ເນາະ ອ້ຳ ໂຄງການໃສ່ຫັ້ນໃສ່ນີ້ ເລື່ອງຜ້າຫົ່ມທີ່ນອນນີ້ ໂອ້ ໄດ້ຕຽງມາພຸ້ນແລ້ວ ບ່າວບອດເອີຍ. ແມ່ນ ໄດ້ຕຽງມາພຸ້ນແລ້ວ ຖ້າ ເກັບ ນ້ອງໆເພິ່ນບໍ່ຢາກໄດ້ບໍ່ນອນ ກໍຊື້ສາດໃຫ້ລະພໍ ຄັນວ່າຍາມໜາວຈຶ່ງເອົາກໍໄດ້. ແບບນັ້ນເລີຍບໍ່? ນອນບໍ່? ນອນເນາະ. ບ່ອນນອນໃໝ່ນະ. ພັດລົມກໍເອົາເນາະ ເອົາຄົນລະອັນເລີຍບໍ່? ມີບໍ່ໄຟນະ? ມີຫັ້ນແຫຼ້ວ. ປັກໄຟບໍ່ໄດ ປັກໄຟຕ້ອງສາມອັນໄດ໋. ສາມອັນ. ນອນໃກ້ກັນຕິ. ເພື່ອເປັນຫຍັງ? ເພື່ອການຫຼັບແຈບບໍ່? ແມ່ນ ເພາະວ່າການບັນທົມນີ້ ມັນຕ້ອງມີລົມມີແຮງໄດ໋ ມັນຈັ່ງອັນນັ້ນ ຈັ່ງເຢັນເນາະ. ແມ່ນ. ຂະໜາດນັ້ນເລີຍເຫຼີ? ໂດຍ. ຄົນເຮົານີ້ ບ່າວຈ້ອຍຫົວຫຍັງ ໄປຫົວໃສ່ໄມຂ້ອຍ. ໂອ້ຍ ຕາຍລະ ບ່າວຈ້ອຍມັນກໍດັງລະ. ມີແຕ່ວ່າໃຫ້ທາງດ້ານບ່າວຈະລັນນະ ກະມີແຕ່ວ່າທຳຄວາມເຂົ້າໃຈກັບນ້ອງກັບນຸ່ງວ່າ ແມ່ນ ທາງທີມງານໄທເຮົາເຂົ້າມາເນາະ ກະມາດ້ວຍຄວາມຫວັງດີ ຜູ້ໃຫຍ່ເພິ່ນໃຫ້ໂອກາດ. ແມ່ນ. ໃຫ້ທຳຕົວໃຫ້ສົມເພິ່ນໃຫ້ໂອກາດ. ຜູ້ໃຫຍ່ເພິ່ນຊ່ອຍເຫຼືອອັນນີ້ກໍບໍ່ແມ່ນເພິ່ນຊິຊ່ອຍຕະຫຼອດເດ້ ເພິ່ນແບບວ່າຊ່ອຍໃຫ້ຕັ້ງຫຼັກໄດ້ ໃຫ້ໄດ້ກິນເຂົ້າກິນນ້ຳ ພະຍຸງຂຶ້ນນະ ເວົ້າງ່າຍໆກໍໄດ້ ຕັ້ງໂຕໄດ້ລະໄປຫາກິນໃສ່ປາກເອງ ເຊັ່ນໄປທຳງານ ໄປຫັ້ນໄປນີ້ບໍ່ອາຍຄົນ ຫາເຮັດເນາະ. ພໍເຈົ້າຕັ້ງຫຼັກຢູ່ເຮືອນຢູ່ຊານໄດ້ ພີ່ນ້ອງເອີຍເນາະ. ໄດ້ ຖ້າມີຜູ້ຈ້າງດຳນາຊິໄປຢູ່ບໍ່ປີນີ້? ໄປ. ໂອ້ ຖືວ່າຂະຫຍັນເນາະ. ທ້າວແປ້ງໄດ້ໄປບໍ່? ເປັນຫຍັງຫັ້ນນະ? ບໍ່ຢາກໄປ. ໂອ້ ແມ່ນຫຍັງ? ຂະຫຍັນອີ່ຫຼີ. ທ້າວແປ້ງບໍ່ຢາກໄປທຳງານບໍ່ນີ້? ບໍ່ໄປ. ແຕ່ວ່າອາຍໝູ່ບໍ່? ໄດ້ບໍ່ແປ້ງ? ເຈົ້າອາຍໝູ່ບໍ່? ໂອ້ ນ້ອງເພິ່ນອາຍໝູ່. ຄືເສື້ອນ້ອງເພິ່ນເກົ່າ ເພິ່ນຕ້ອງເອົາເສື້ອໃໝ່ກ່ອນ. ແຕ່ວ່າເຈົ້ານະໄປເນາະ. ໂດຍ. ຜູ້ນ້ອງນະບໍ່ຍອມໄປບໍ່? ໄປເນາະ ໄປໂລດນະ. ເພິ່ນບໍ່ໄປ ເພິ່ນຄາອາຍຄົນ. ນີ້ລະພີ່ນ້ອງເອີຍ ເພິ່ນບໍ່ເຄີຍເຂົ້າສັງຄົມທີ່ຜູ້ຄົນຫຼາຍ. ແມ່ນ. ເນາະ. ແລ້ວນ້ອງເພິ່ນກະເປັນອາຍໆ ວ່າບ່າວຈ້ອຍແລ້ວ ນ້ອງເພິ່ນແຮງອາຍແຮງນີ້. ໜ້າແບບໃດ? ໜ້າແບບບ່າວຈ້ອຍນີ້ອາຍບໍ່? ຫຍອກກັນພີ່ນ້ອງເອີຍ. ເຮົາເຂົ້າມາເວົ້າມາປາກນຳນີ້ກະຖືວ່ານ້ອງເພິ່ນກະກ້າເຂົ້າກ້ອງນຳແລ້ວເນາະ. ກ້າແລ້ວ. ແຕ່ຜູ້ໜຶ່ງນີ້ບໍ່ກ້າເຂົ້າກ້ອງນຳຈັກເທື່ອບໍ່? ໂດຍ. ເປັນຫຍັງຫັ້ນນະ? ຈັກ. ບໍ່ຮູ້ເຫດຜົນອີກເຈົ້າກໍໄດ້. ໂດຍ. ບໍ່ຮູ້ເຫດຜົນ ບ່າວໂອລີເອີຍ. ຈັກຊິເຮັດຈັ່ງໃດແລ້ວຂ້ອຍກະ ມີແຕ່ວ່າຂ້ອຍເຂົ້າມາແຕ່ລະຄັ້ງ ຂ້ອຍກະໄດ້ແນະນຳວ່າໃຫ້ເປັນຄົນດີ ບໍ່ໃຫ້ໄປລັກໄປເລັມຂອງເຂົາ ບ້ານເມືອງຊິເດືອດຮ້ອນ ຊ່ຳນັ້ນລະ. ຄົນເຮົານີ້ຢາກໄດ້ແນວໃດໃຫ້ເຮັດເອົາແນວນັ້ນ ຢາກໃຫ້ໝູ່ແພງກະເປັນຄົນດີ ຄືຂ້ອຍຖາມມາແລ້ວ. ບ່າວລັນ ເຈົ້າຊິຕອບຕົງໆເດີ. ໂດຍ. ໝູ່ເຈົ້ານີ້ຢາກຟັງແນວມ່ວນ ຫຼືແນວບໍ່ມ່ວນ? ຮະ? ຢາກຟັງແນວມ່ວນບໍ່? ໂດຍ. ແນ່ ຕາເຈົ້າຢາກເບິ່ງແນວງາມ ຫຼືແນວຂີ້ຮ້າຍ? ແນວງາມ. ແນ່ ແລ້ວປາກຢາກແນວແຊບ ຫຼືແນວບໍ່ແຊບ? ແນວແຊບ. ນີ້ ນີ້ລະ ຄົນຢາກໄດ້ຫຍັງໃຫ້ເຮັດເອົາ. ດັງເຈົ້ານີ້ຢາກດົມນ້ຳຫອມ ຫຼືແນວເໝັນ? ນ້ຳຫອມ. ນີ້ລະ ຄົນເຮົາຕ້ອງການສິ່ງໃດໃຫ້ເຮັດແນວນັ້ນ. ນີ້ ແມ່ນແລ້ວ. ໄດ ໂດຍ ຕ້ອງການດີເຮົາກໍເຮັດດີ ຕ້ອງການຊົ່ວເຮົາກໍເຮັດຊົ່ວ ຕ້ອງການໃຫ້ໝູ່ແພງເຮົາກໍແພງໝູ່. ໂດຍ. ແບບນີ້ລະຄົນ ມັນທຳສິ່ງໃດມັນໄດ້ແນວນັ້ນ. ເຊັ່ນ ເຈົ້າໄປເຫັນຖ້ຳທີ່ເລິກ ຫຼືວ່າບໍ່ເລິກ ເຈົ້າເອີ້ນໃສ່ ເວົ້າຂໍອະນຸຍາດນຳພີ່ນ້ອງ ຮ້ອງເຂົາຖ້ຳນີ້ບັກຊົ່ວ ມັນຊິຍ້ອນຄືນມາວ່າບັກຊົ່ວໂລດໄດ໋ສຽງນະ. ຄັນເຮົາ ໂອ້ຍ ສ່ຽວ ເຈົ້າຄືຫຼໍ່ແທ້ ຮ້ອງເຂົາຖ້ຳ ສຽງມັນຊິຍ້ອນກັບມາແບບນັ້ນຄືເກົ່າ. ໂດຍ. ເຈົ້າຕ້ອງຕັ້ງໃຈໄດ໋ບາດນີ້ ພານ້ອງນຸ່ງນະ ເຮັດແນວສິ່ງດີໆ ແນວບໍ່ດີລະບໍ່ຕ້ອງເຮັດເດີ ແລະ ສິ່ງດີໆມັນຊິໄຫຼເຂົ້າມາໃນຊີວິດເຮົາເອງ. ຖ້າເຮົາບໍ່ຂີ້ລັກມັກຈົກ ຂຶ້ນເຮືອນສູງລົງເຮືອນຕ່ຳເນາະ ບ່າວໂອລິ ເດີ. ຈັກນາທີແລ້ວບ່າວຈ້ອຍຂອງຂ້ອຍນະ? 18. ໂອ້ ຖືວ່າຍືດຍາວພໍສົມຄວນໄດ໋ນີ້ເນາະ. ຍັງອີກ 2 ນາທີພຸ້ນ. ຖືວ່າກະແນະນຳໃຫ້ທາງໜຸ່ມໆເພິ່ນນີ້ເປັນຄົນດີພີ່ນ້ອງເອີຍ. ແມ່ນ. ໃນເມື່ອຜູ້ຫຼັກຜູ້ໃຫຍ່ເພິ່ນໃຫ້ໂອກາດແລ້ວ ເພິ່ນພ້ອມທີ່ຊັບພອດໃຫ້ເຮົາມີຢູ່ມີກິນ ເຮົາກໍຕ້ອງຕັ້ງໃຈເດ້ບາດນີ້. ຕັ້ງໃຈ. ໃນເມື່ອເຮົາລົ້ມແລ້ວມີຜູ້ຍໍຂຶ້ນເນາະ. ໂຕໃດມັນດີເຮົາກໍເຮັດເອົາ. ໄປເລີຍບໍ່ນີ້? ໄປໃສແນວນີ້ນະ? ໄປຊື້ເສື້ອຜ້ານີ້ ຊິໄປເລີຍບໍ່ ຫຼືວ່າຈັກໜ້ອຍກ່ອນ? ໄປເລີຍກໍໄປ. ຜູ້ນັ້ນຊິໄປນຳບໍ່? ບໍ່ຈັກນະ. ຖາມເດີ ຄັນບໍ່ໄປລະ ຂ້ອຍບໍ່ໄດ້ໃຫ້ໄດ໋. ໂດຍ ໃຫ້ລາວເຂົ້າໄປຖາມກ່ອນ. ໃຫ້ລາວເຂົ້າໄປຖາມກ່ອນ. ໂດຍ ໄປລະເລືອກເອົາໂລດ ຖ້າເຈົ້າຢາກໄດ້ຊຸດຢີນບໍ່ ຫຼືວ່າເສື້ອແຂນຍາວໃໝ່ບໍ່ ເສື້ອແຂນສັ້ນບໍ່? ຂ້ອຍກໍຊິເລືອກໄດ້ບໍ່? ເລືອກໄດ້ເຈົ້າກໍໄດ້ ແຕ່ວ່າເຈົ້າຕ້ອງຊື້ເອງ. ເອົາແລ້ວ ບໍ່ໄດ້ຊື້ໃຫ້ກັນວ່າບອດ. ໄປເວົ້າໃສ່ໄມຂ້ອຍເບິ່ງດັງໆ ເວົ້າເລີຍເບິ່ງ. ອຸກໃຈ ບ່າວຈ້ອຍ ບ່າວຈ້ອຍໄປຊື້ເຂົ້າໃຫ້ຜູ້ໃຫຍ່ບໍ່ມື້ນີ້? ແມ່ນ. ຫຼືໃຫ້ແຕງອ່ອນ? ໃຫ້ສາວແຕງອ່ອນ. ເປັນສະພານບຸນໃຫ້ເພິ່ນບໍ່? ແມ່ນ. ຫຼືເງິນສ່ວນຕົວ? ເງິນຜູ້ໃຫຍ່. ໂອ້ ເປັນສະພານບຸນໃຫ້ເພິ່ນ. ໂດຍ ໂດຍ ສາທຸເພິ່ນເນາະ. ອັນນີ້ກໍ ສາທຸ ຂ້ອຍກໍເປັນສະພານບຸນໃຫ້ເພິ່ນ. ໂອ້ ແມ່ເມຣີ ເພິ່ນຢາກຊື້ເສື້ອຜ້າໃຫ້ໜຸ່ມໆ ໄດ້ດູດີ. ຈະໄດ້ຫຼໍ່ເນາະ. ຈະໄດ້ຫຼໍ່ເທ່ ໄປໃສມາໃສກໍບໍ່ອາຍຜູ້ຄົນ. ແມ່ນ ຈະໄດ້ມີຄົນນັບໜ້າຖືຕາ ແລ້ວກໍພູດຄຸຍນຳ. ໃຄກວ່າເຮົາຢູ່ຜູ້ດຽວເດ້. ແມ່ນ. ເຮົາຢູ່ໃນແບບໃນມຸມມືດນະ ມັນກໍບໍ່ດີ ກໍຢູ່ໃນມຸມສະຫວ່າງໜ້ອຍສັກໜ້ອຍໜຶ່ງ. ນີ້ລະ ຄົນເຮົາມະນຸດໂລກ ພໍ່ແມ່ພີ່ນ້ອງ FC ເນາະ. ແມ່ນ. ກໍຖືວ່າການໃຫ້ໂອກາດຄົນນີ້ກໍບໍ່ແມ່ນເປັນເລື່ອງທີ່ເລວຮ້າຍ. ແມ່ນ. ພຽງເຮົາເປີດໂອກາດໃຫ້ເນາະ. ແມ່ນ. ບາງທີໜຸ່ມໆເພິ່ນອາດຊິເປັນຄົນດີກັບມາ ເປັນຄົນດີຂອງສັງຄົມ ກໍເປັນໄປໄດ້. ເປັນໄປໄດ້ຫັ້ນແຫຼະ. ແມ່ນ. ວ່າຖ້າເຮົາໃຫ້ໂອກາດແລ້ວ ນ້ອງໆເພິ່ນ ຫຼືວ່າໜຸ່ມໆຍັງບໍ່ປັບປ່ຽນຫຍັງ ກໍຖືວ່າ ມັນກໍສຸດແລ້ວແຕ່ເວນແລະກຳ ທີ່ຈະປ່ອຍມື ເຮົາບໍ່ຢື້ອີກ. ແມ່ນ. ເຮົາໃນເມື່ອເຮົາສຸດຄວາມສາມາດຂອງເຮົາແລ້ວເດ້. ແມ່ນ. ສິ່ງທີ່ເຮົາເຂົ້າມານີ້ກໍຄືຈຸດປະສົງຢາກຊ່ວຍເຫຼືອໃຫ້ເປັນຄົນດີ ຫຼຸດພົ້ນຈາກໝໍ້ນະລົກ ນັ້ນລະເນາະ. ແມ່ນ. ເອົາ ໂອເຄເດີ ວ່າໃນຈັ່ງໃດກໍພາກັນສູ້ເດີ. ຄລິບນີ້ຊິໄດ້ຈົບຄລິບຊ່ຳນີ້ແຫຼະເນາະ. ຄລິບໜ້າ ຄລິບໃນ ຄລິບຕໍ່ໄປອາດຊິພາໜຸ່ມໆເພິ່ນໄປຂາຍເສື້ອຜ້າ. ໂອ້ຍ ເວົ້າຂໍອະນຸຍາດນຳ ໄປຂາຍເສື້ອຜ້າ ໄປຊື້ເສື້ອຜ້າ ໄປຊື້ເສື້ອຜ້າ. ໂອ້ຍ ຊື້ແນວຢູ່ແນວກິນມາໄວ້ກິນເດີ. ມື້ໜ້າມື້ໃນຂ້ອຍຊິຊື້ເຂົ້າຊື້ນ້ຳເຂົ້າມາໄວ້ໃຫ້ເນາະ. ໂດຍ ເອົາ ຈັ່ງໃດກໍພາກັນສູ້ໆ. ໂດຍ. ເອົາ ຕັ້ງໃຈບາດນີ້ເດີ. ໂດຍ. ເອົາ ຢູ່ດີມີແຮງ. ສະບາຍດີ ສະບາຍດີພີ່ນ້ອງ. ອໍ ໂຕ ພີ່ນ້ອງເອີຍ ໂດນບ່າວຈ້ອຍຕົວະແລ້ວອັນນີ້. ຕົວະເລື່ອງໃດ?